ສະບາຍດີ ສະຫວັດດີ ພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຄູ່ສູ່ຄົນ ເບິດສູ່ໝ່ອງສູ່ບ່ອນ. ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບ ບ່າວລາວພາເພີນເດີພີ່ນ້ອງເດີເນາະ. ມື້ນີ້ກໍພາພີ່ພານ້ອງເດີ FC ທັງຜູ້ເກົ່າຜູ້ໃໝ່ເນາະ ເຂົ້າມາຫາຄອບຄົວສາມພໍ່ແມ່ລູກເຮົາຫັ້ນແຫຼະ. ໂທຫາບ່າວລາວອີກແລ້ວພີ່ນ້ອງເອີຍ ໂທຫາບ່າວລາວນຳໆຢູ່ ແຕ່ວ່າເຮົາເອົາລົດເຂົ້າມາບໍ່ໄດ້ ລົດຈອດໄວ້ຢູ່ນອກພຸ້ນ ໃຫ້ສາວໄລ່ຖ້າຢູ່ລົດ. ທາງມັນເປື້ອນ ທາງມັນຫຼົ່ມຂ້າງໜ້າຫັ້ນແຫຼະ ມັນເອົາເຂົ້າມາບໍ່ໄດ້ ເລີຍຍ່າງເຂົ້າໄປ ບາດນີ້ເດີນເຂົ້າໄປ. ໜັກໄປກວ່າຫັ້ນກໍຄືໂທໄປເຂົາບໍ່ຮັບ ບາດນີ້ເບີໂທໄປເຂົາບໍ່ຮັບ. ພວກນີ້ນະ ໂທຫາບ່າວລາວນະວ່າ ຂອງສຳຄັນເບິດວ່າຊັ້ນ ເຂົ້າເບິດວ່າຊັ້ນ ພີ່ນ້ອງເອີຍ. ເຂົ້າເບິດ ໄດ້ໂທຫາບ່າວລາວທຸກທີໄດ໋ພວກນີ້ນະ. ເບີໂທຄົນອື່ນເຂົາກໍບໍ່ມີ ມີແຕ່ເບີເຮົາ. ງຶດເຂົ້າຫຼາຍ ແດດກໍແດດຕອນນີ້ກໍນີ້. ໂອ້ ຊິໄປເບິ່ງໄປຊົມນຳກັນພີ່ນ້ອງເອີຍເນາະ. ເປັນຈັ່ງໃດ ເຂົາຢູ່ເຮືອນບໍ່ ຫຼືວ່າຈັ່ງໃດ? ໂທໄປເພິ່ນບໍ່ຮັບ. ທີ່ຈິງນະ ໂທບອກແລ້ວວ່າຊິເຂົ້າໄປຫາເດີມື້ນີ້ວ່າ ເຂົາພາກັນນອນເວັນຢູ່ບໍ່ ຫຼືວ່າຈັ່ງໃດ? ສາມພໍ່ແມ່ລູກ ຜົວເມຍຕາບອດໄດ໋ພີ່ນ້ອງ ຜົວກັບເມຍນະ ຕາຢາກບອດ ເຂົາບໍ່ຄ່ອຍເຫັນຮຸ່ງຫັ້ນແຫຼະ ຊ່ວຍເຫຼືອເຈົ້າຂອງບໍ່ໄດ້ ມີແຕ່ຜູ້ຫຼັກຜູ້ໃຫຍ່ໃຈດີ ຄອຍເພິ່ງພາບາລະມີຜູ້ໃຫຍ່ໃຈດີໃຈບຸນຊື່ໆເດ້ ຝາກເງິນມາຊື້ເຂົ້າຊື້ນ້ຳໃຫ້ເຂົາກິນຫັ້ນນະ ແລ້ວກະຂອງກິນຂອງໃຊ້ຫັ້ນແຫຼະເນາະ. ບາງຄົນກໍວ່າຕາບອດ ລຳພັງເຈົ້າຂອງຍັງເອົາໂຕບໍ່ລອດແລ້ວ ກໍຍັງມີລູກອີກ. ອັນນີ້ກໍແມ່ນຄວາມ FC ຂໍ້ນີ້ກໍບໍ່ຖຽງ ແຕ່ໃນມຸມມອງຂອງເຂົາ ເຂົາບັດຄິດວ່າມີລູກເພື່ອວ່າເຂົາຊິໄດ້ເບິ່ງໄດ້ແຍງເວລາເຖົ້າແກ່ໄປຫັ້ນນະ ເວລາມັນຊ່ວຍເຫຼືອເຈົ້າຂອງບໍ່ໄດ້ ເຂົາກໍຊິໄດ້ເບິ່ງໄດ້ແຍງວ່າຊັ້ນ. ຜູ້ ຄັນໃຜຕິດຕາມບ່າວລາວກໍຊິຮູ້ ແລ້ວກໍຊິເຫັນ ແລ້ວກໍຊິຈຳໄດ້ເດີພີ່ນ້ອງເດີ. ເຮົາເຄີຍເປັນສະພານບຸນໃຫ້ຜູ້ໃຫຍ່ໃຈດີໃຈບຸນເພິ່ນຫຼາຍເທື່ອ ຫຼາຍຄັ້ງແລ້ວເນາະ. ມາເບິ່ງຄລິບຍາວໆໃຫ້ແດ່ເດີ ຜູ້ໃດເຂົ້າມາເບິ່ງມາຊົມກໍໄດ້ ເບິ່ງຄລິບຍາວໆໃຫ້ແດ່ພີ່ນ້ອງເອີຍເນາະ. ນີ້ເດ້ ເຈີແລ້ວ ຢູ່ກາງດົງກາງປ່າ. ປະມານຫຼັກໜຶ່ງພຸ້ນແຫຼະ ເຮົາຍ່າງເຂົ້າມານີ້ ຄັນບໍ່ກົວ. ບໍ່ໄດ້ເຫັນເດີພີ່ນ້ອງເອີຍ ບໍ່ໄດ້ເຫັນເດີ ໂອ້ຍ ຄົນມັນຢາກຮ້າຍເດ້ເຮີ້ຍ. ເອົາຫຼັງຄາຫ້ອງນ້ຳນີ້ໄປທາງໃດອັນນີ້? ເອົາ ຄືບໍ່ຍົກຂຶ້ນ? ລົງມາພີ້ ລົງມາພີ້. ຫຼັງຄາຫ້ອງນ້ຳເຂົາໄປແລ້ວພີ່ນ້ອງເອີຍ. ຂໍໂທດຂໍອະໄພເດີ ຄັນວ່າລາວສຽງດັງກະ ເພາະວ່າເຄີຍເວົ້າກັບເຂົາແບບນີ້ນະ ຮາໂລ ພີ່ນ້ອງເອີຍ ເວົ້າຫຍອກເວົ້າແຫຍ່ເຂົາຫັ້ນແຫຼະ ຢ່າໄປຖືສາເຮົາເດ້. ຫຼັງຄາຫ້ອງນ້ຳ ອັນນີ້ກໍບ່າວລາວເດີ ເປັນສະພານບຸນໃຫ້ນະພີ່ນ້ອງເອີຍ ຜູ້ຫຼັກຜູ້ໃຫຍ່ ຈົນຊິຜິດກັນຍ້ອນກັບຕູ້ພາຍເມື່ອກ່ອນ ຕູ້ພາຍເປັນຄົນມາຂຸດຫ້ອງນ້ຳໃຫ້ນີ້. ໂອ້ ເຮັດແນວໃດບາດນີ້ ເຂົາໄປນັ່ງຕົດນັ່ງຖ່າຍ ເຮັດແນວໃດ ຝົນຊິບໍ່ຮຳຫົວຕິ? ຢືນດູຫາ ຢືນ ຫຼຽວມາພີ້ ເອົາມືຊີ້ໃສ່ຜູ້ຫຼັງຄາພຸ້ນ ຫຼຽວມາພ້ອມ ໂອ້ຍ ລົ້ມ ເອົາໃໝ່ ເອົາໃໝ່ ພີ້ ມຸມພີ້ ເອີຍ ຢືນຫັ້ນແຫຼະ ຢືນ ຂ້າງໜຶ່ງຊີ້ໄປຊີ້ຫຼັງຄາ ບໍ່ ຫັນໜ້າມາພີ້ ຊີ້ໄປບາດນີ້ ຫຼຽວເບິ່ງກ້ອງ ໂອເຄ ບໍ່ໄດ້ມາຂີ້ໃສ່ຕິ? ບໍ່ ໃສ່ອັນນີ້ ລັອກໄວ້ຮຽບຮ້ອຍ ແມ່ນ ໂອ້ຍ ຄ້ອງໄວ້ຊື່ໆ ເບິ່ງເດີ ຂ້ອຍຂໍສ່ອງເບິ່ງນີ້ເດີ ບໍ່ໄດ້ໃສ່ດອກ ບໍ່ໄດ້ຂີ້ອາລາດໄວ້ຕິ? ປານນັ້ນດອກ. ປາດເຖີ ພີ່ນ້ອງເອີຍ ພຸ້ນນະ ນ້ຳຍັງຄືດຳແທ້ອັນນະ ນ້ຳຝົນຫັ້ນແຫຼະ ຝົນນີ້ໄດ້ອີກ ອະໄລຄືປວກຄືກິນແນວນີ້ ອັນນີ້ ເຮັດຫ້ອງນ້ຳໄວ້ໃຫ້ປວກກິນເດີ ອັນນີ້ ຖັງກໍບໍ່ມີຮອດນ້ຳ ຄືບໍ່ໄປໄວ້ຢູ່ເທິງ ຖັງນີ້ ສະກໍໄວ້ຢູ່ຕາລ່າງຕິຊິ ຖັງຢ້ານຄົນລັກ ຢ້ານຄົນລັກ ແມ່ນ ກໍມີມັນດອກໄຟໂຊລາເຊວກັນນີ້ເອົາໄປລະ ເພາະວ່າມັນອັນ ເຮົາຕັ້ງໄວ້ຢູ່ນີ້ມັນແດດເດ້ ມັນຊິຜຸຫຍັງດອກ ຫ້ອງນ້ຳມີກໍບໍ່ພາກັນຂີ້ກັນຕົດໃສ່ ຍັງເຂົ້າປ່າຄືເກົ່າ ບໍ່ມັນສະບາຍ ບໍ່ສະດວກ ຝົນຕົກມັນປຽກເບິດເດ້ ແຕ່ບໍ່ໄດ້ເຂົ້າຫ້ອງນ້ຳຄືເກົ່າ ມັນໄປເຖິງອັນໃດແລ້ວກໍຫຼັງຄານີ້ ໄປແຕ່ເປັນຫົກເປັນເຈັດແລ້ວ ປະມານນີ້ແຫຼະ ອັນນີ້ເດ້ ສະຄືເປີດອອກທາງນີ້ ປວກກັດ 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 ເດ້ ຜ້າອ້ອມລູກນະ ເກັບຂຶ້ນນະ ຫາມັນຕົກນະ ເຫັນຢູ່ບໍ່? ລົດໄຖໃຜມານະ? ໄຖ ເມຍກັບລູກນະໄປແຕ່ເຫິງບໍ່? ໄປແຕ່ 2 ໂມງ ໄປແຕ່ 2 ໂມງຈົນ 5 ໂມງແລງ ແມ່ນແລ້ວວະ ປະມານນີ້ແຫຼະ ມັນຮ້ອນຊະບໍ່ນີ້ນະ ຫຼືວ່າປວກກິນອີກ? ມັນປວກກິນ ພາໄປເຮຍ ແລ້ວເອົາອອກຊະ ຄືຮູ້ວ່າປວກກິນ ເອົາບາຍໂຄກ ບາຍເບິ່ງວ່າຄູໂຄກໆ ເຫັນແຕ່ປວກກັດເທົ່ານັ້ນແຫຼະຕິ? ແມ່ນ ຢ່າມາ ຢ່າມາ ຝົນຕົກບໍ່ໄດ້ຮົ່ວບໍ່? ມັນກໍຮົ່ວຢູ່ ມັນຮົ່ວມັນພະແຫຼະ. ໃຜມາອາບນ້ຳໃສ່ໃນຕຽງນີ້? ລູກຕັກຢູ່ອາບ. ບໍ່ມີມົດບໍ່? ບໍ່. ພີ່ນ້ອງບໍ່ຂັບລົດໄຖໄປທາງໃດນີ້? ຄົນມາເອົາກ້າ ເອົາກ້າ. ເອົາ ຂະໜົມນີ້ເອົາໄວ້ຝາກດາວເຮືອງເດີ. ໂດຍ ໂດຍ ຂອບໃຈຫຼາຍ. ຂ້ອຍບໍ່ເຫັນດອກ ຂ້ອຍບໍ່ສົມຊິໄດ້ເຫັນກັນດອກມື້ນີ້ ເພາະວ່າຕ້ອງຟ້າວອອກໄປເດ້ ລົດຈອດໄວ້ຢູ່ຫັ້ນ ລົດກັບເມຍແຫຼະຢູ່ຫັ້ນ ສອງຄົນ ສອງຄົນທັງລົດຫັ້ນແຫຼະ ທັງລົດທັງຄົນເດ້. ອ້າວ ຖາມວ່າເອົາມາໄດ້ຢູ່ຫັ້ນ ແຕ່ມັນບໍ່ຄາດອກ. ບໍ່ ມັນລົ້ມອະ ມັນເປັນບວກເປັນໜອງຫັ້ນເດ້. ມັນທີ່ສວນເຂົາເຈົ້າບໍ່? ຂ້ອຍຈົນໄປເອົາໄມ້ໄປຢັ່ງໄປຫຍັງເບິ່ງແຫຼະ ໜອງມັນບັດໜອງບ່ອນດຽວ ໃຄບ່ອນນີ້ມັນຍາວເລີຍ. ຖາມພວກ ຂ້ອຍບໍ່ເຫັນຮອຍລົດທ່ຽວ. ເປັນອີ່ຫຍັງບໍ່ສະບາຍ? ເພາະວ່າເປັນຜີໃສ່ມືນະກໍໄດ້ເດ້. ຫຼັງມືໄຂ້ ແມ່ນ ມັນໄຂ້ຊ້າເນາະ. ແມ່ນລະ. ມັນແມ່ນມີແນວຕອດເຈົ້າບໍ່? ບໍ່ ບໍ່ໄດ້ຕອດນະ. ໃສ່ເບິ່ງ ຢ່າພ້າວ ເບິ່ງ ຊິຊູມເບິ່ງ. ດຽວມາ ໂອ້ຍ ສິງເອີຍ ແມ່ນສາດຊີວິດເນາະ. ແມ່ນ ໆ. ໄປເປົ່າທາງໃດນີ້? ບໍ່ໄດ້ເປົ່າ ມີແຕ່ໃສ່ກິນຢາ ສັກຢາຕັດເຊື້ອໃສ່. ຕັດເຊື້ອແລ້ວກໍສັກ. ບໍ່ມີໝໍເປົ່າບໍ່ໃນບ້ານນີ້? ກໍມີຢູ່. ຫາກບໍ່ໄດ້ໄປເປົ່າບໍ່? ໄປເປົ່າ. ຄືບໍ່ໄປ? ຕ້ອງໄດ້ເສຍຄ່າ ໄດ້ກັນ. ຕ້ອງໄດ້ເສຍຄ່າອີກ. ແມ່ນ. ຄ່າເທົ່າໃດອັນນັ້ນ? ປະມານ 50 ແລະ ປະມານແສນນີ້ແຫຼະ ປະມານ ແລ້ວແຕ່ສັດທາ. ແລ້ວແຕ່ສັດທາ. ແມ່ນ. ແສນໜຶ່ງ ຫຼື 50 ພັນ. ແມ່ນ. ຈັກເທື່ອເພິ່ນເປົ່າໃຫ້? ບໍ່ເກີນເດືອນໜຶ່ງດອກ. ພໍ່ເຖົ້າອັນນັ້ນນະບໍ່? ສ່ຽວໃຫຍ່ພາຍນະບໍ່? ແມ່ນ ຄົນນັ້ນແຫຼະ. ຕູ້ພາຍໄດ້ເປົ່າບໍ່ເປັນບໍ່? ໂອ້ ບໍ່ຊົງດອກ ເປົ່າແຕ່ຜູ້ສາວ ເປົ່າແຕ່ຜູ້ສາວດອກ. ກະຕູ້ພາຍນະເປົ່າແຕ່ຜູ້ສາວ. ແມ່ນ. ເພິ່ນມາຫາຢູ່ບໍ່? ແຕ່ວ່າໂທຫາເພິ່ນບໍ່ໄດ້. ຫຼືວ່າລາວລົງໃຕ້ແລ້ວບໍ່? ຍັງດອກ ວານຊືນກໍເພິ່ນໂທຫາຢູ່ ບໍ່ໄດ້ຮັບສາຍ. ທີ່ວ່າເປັນໄຂ້ ເປັນໄຂ້ນີ້ ໄຂ້ຊານີ້ແຫຼະ. ເປັນຈັກມື້ແລ້ວນີ້ນະ? 5 ມື້ນີ້ 5 ມື້ນີ້ແຫຼະ. 5 ມື້ນີ້? ແມ່ນ. ທຳອິດມັນຊິເປັນນັ້ນ ເປັນແນວໃດ? ອາການມັນເປັນແນວໃດ? ອາການມັນກະ ມັນໄຂ້ຂຶ້ນ ໄຂ້ຂຶ້ນ. ມັນຄັນບໍ່? ຄັນ. ມັນແຕກເລີຍເດ້ຫາ? ແຕກເລີຍ ເຂົາແທງ ອັນນັ້ນແທງໃຫ້ເດ້. ກໍແທງໜອງອອກ. ແມ່ນ. ອຸ້ຍ ແທງໃຫ້. ເຈົ້າຂອງບັດຕາບໍ່ເຫັນຮຸ່ງອີກແນ່ເນາະ. ແມ່ນ. ຕ້ອງຄອຍ ເຂົາໃຫ້ບີບຢູ່ບໍ່? ບໍ່ ເຂົາມາບີບ ບີບ ມັນບໍ່ມີແຮງບີບ. ຄັນບີບມັນຈະວ່າໜອງຫຼັ່ງຫຼວງໆອອກມາຈັກ. ເຂົາບໍ່ໄດ້ມີຢາ ແບບຢາໃສ່ແຜໃຫ້ບໍ່ ໃຫ້ມັນແຫ້ງ ມັນຍັງບໍ່ໄດ້ມີບໍ່? ມີກັນ ໃສ່ຢູ່ເທິງ ເທິງແຜກັນນີ້ແຫຼະ. ໃຫ້ເຂົາໃສ່ໃຫ້ບໍ່? ແມ່ນ ເຂົາໃສ່ໃຫ້. ເມຍກໍບໍ່ເຫັນຮຸ່ງ ກໍຊິໃສ່ໃຫ້ກັນກໍດີເນາະ. ແມ່ນ. ທຸກຄົນຕ່າງບໍ່ເຫັນ. ໄປສັ່ງນ້ຳກິນຢູ່ໃສຫັ້ນນະ? ຢູ່ໃນເຮືອນຫັ້ນ ຢູ່ກາງບ້ານຫັ້ນແຫຼະ. ເຂົ້າໄປໃນບ້ານພຸ້ນ? ແມ່ນ. ກັບລູກນະ? ແມ່ນ. ໄປເຂົ້າຜູ້ດຽວ ເຮົາໄປບໍ່ໄດ້ ມັນເມື່ອຍຕົນໂຕເດ້. ກໍເລີຍໃຫ້ເມຍໄປ. ໃຫ້ເມຍໄປ ໄປເດີ ເຮີ້ຍ ບໍ່ມີນ້ຳກິນ ເມືອເດີ. ສັກໄມ້ກັນເທົ້າໄວ້ບໍ່? ແມ່ນແລ້ວ ສັກໄມ້ກັນເທົ້າ ລູກບອກອັນນີ້ກໍ ຄືບໍ່ເຫັນເນາະ ບໍ່ຄ່ອຍເຫັນ. ຈັກຊິມາຈັກໂມງວະນະ? ຮູ້ເບີເຂົາ ບ້ານນັ້ນລະ. ກິນເຂົ້າກັບຫຍັງມື້ນີ້ນະ? ໂອ້ຍ ເຮັດເຖິງເອົາຂ້າງົວ. ງົວກໍເປັນຫຍັງຄືເຫັນນັ້ນ ຕາກຊີ້ນຫ້ອຍຢາງຢາຍຢູ່ແທ້ນະ ຊີ້ນຫຼອດນະ ຊີ້ນແຫ້ງນະ. ງົວເຂົາເຈົ້າຕັ້ງຢາກຂ້າ ງົວຄາເຄນະ. ໄປບໍ່ທັນຫັ້ນນະ. ເຂົາກິນເອງເຂົາບໍ່? ແມ່ນ. ເຂົາໃຫ້ມາຫຼາຍຢູ່ບໍ່ສະທາງນີ້? ກໍພໍໄດ້ກິນຢູ່ ສອງຄາບ ພໍດີເບິດ. ເບິດເລີຍ? ເບິດແລ້ວ. ກໍບໍ່ມີຊີ້ນແຫ້ງໃຫ້ບໍ່? ບໍ່. ກໍເຫັນເຂົາຕາກຊີ້ນແຫ້ງຢາງຢາຍຢູ່ແຖວນັ້ນ. ແລ້ວເທື່ອກໍຂໍກິນນຳ. ກໍໄປຂໍເອົາກວ່າ. ເຈັບເບິດກໍຕົນຕົວ ວ່າລາວໂທຫາອີກ ໂອ້ຍ ບໍ່ໄດ້ດອກ. ມັນກໍເຈັບຫັ້ນແຫຼະເຮີ້ຍເນາະ. ອັນນີ້ນະ ມ້າງອອກໄດ້ຈັກມື້ແຫຼະ ຕົງນີ້ນະ ລະບຽງນີ້? ປະມານເດືອນ 2 ເດືອນນີ້ແຫຼະ ປະມານນີ້ແຫຼະ. ໂອ້ຍ ເວົ້າໂພດແທ້. ອ້າວ ເດືອນປາຍບໍ່? ເດືອນ 2 ເດືອນ. ຄັນວ່າຫວ່າງເດືອນນີ້ຄືຢູ່ ເດືອນປາຍນີ້ແຫຼະ. ເພາະວ່າຂ້ອຍກໍບໍ່ທັນໄດ້ເຂົ້າມາ ບໍ່ທັນໄດ້ດົນປານນັ້ນນະ. ເຂົ້າໄປຫາຂໍກິນນຳເພິ່ນເຄິ່ງສອບເທິງໆແຫຼະ. ມີຄົນມາສົ່ງບໍ່ຈັກນີ້ ລູກກັບເມຍຫະ? ແມ່ນ ໄດ້ສັ່ງນ້ຳ. ຮະ? ນ້ຳກັບເມຍ. ລົດນ້ຳບໍ່ນີ້ມານີ້? ແມ່ນ. ອໍ ລົດຊາເລ້ງບໍ່? ແມ່ນ ຊາເລ້ງ. ມານຳລົດນ້ຳເລີຍບໍ່ນີ້? ແມ່ນແລ້ວວະ. ເບິ່ງໆ ວ່າເຈົ້າຊິເດົາຖືກຢູ່ບໍ່? ບໍ່ແມ່ນ ມີແຕ່ນ້ຳ. ແຕ່ນ້ຳ. ປາດໂທ້ ແນ່ນອນອີ່ຫຼີເນາະ ແນ່ນອນອີ່ຫຼີ ທີມງານສົ່ງນ້ຳນີ້. ຖາມເດ້ ໃສເມຍເດ້ຊະ? ເມຍເດັກນ້ອຍບໍ່ມາບໍ່? ບໍ່ ໃສ່ກະຕຸກຈັງ ປວດທ້ອງຕຽງພຸ້ນແຫຼະ. ນຶກວ່າກະຕຸກໄປນຳ. ບໍ່ ເຂົາມາປ່ຽນເອົາບໍ່? ເພາະຊະເລີຍ ປ່ຽນເອົາ. ພໍ່ແກ່ມາແດ່ ເດັກນ້ອຍສອງຄົນ. ພໍ່ແກ່ມາແດ່ເນາະ. ແມ່ນ. ເຂົ້າເດ້ ເປັນຈັ່ງໃດຊະ ເຂົ້ານ້ຳຊຳປານະ? ດຽວນີ້ກໍເຄິ່ງກະສອບແລ້ວວ່າ ຂໍນຳພຸ້ນແຫຼະ ເທິງໆ ພຸ້ນກ່ອນ. ໄປຂໍບໍ່? ແມ່ນ. ເຂົາໃຫ້ມາເທົ່າໃດ? ເຄິ່ງກະສອບ. ໃຫ້ມາເຄິ່ງກະສອບ. ແມ່ນ. ກິນໄດ້ຈັກມື້ບັດນີ້ເຄິ່ງກະສອບ? ຈັກແຫຼະ ອີງຕາມໝາຫຼາຍໝານ້ອຍ. ອີງຕາມກິນໜ້ອຍກິນຫຼາຍກໍວ່າແລ້ວເຮີ້ຍ. ແມ່ນແລ້ວ. ລຳບາກເດີພີ່ນ້ອງເອີຍ ຄົນຫູບໍ່ໜາຕາບໍ່ແຈ້ງອີກ ຖຽງນາກໍປວກກິນອີກ. ຫຼັງຄາກໍລົງຫັ້ນ ຫຼັງຄາຫ້ອງນ້ຳກໍລົງ. ພຸ້ນແຫຼະ ຫຼັງຄາຖຽງກັນກໍຊິລົງນີ້ລະ ວັບວັບວັບຄືນວານນີ້. ແມ່ນບໍ່? ແມ່ນລະ ເພາະວ່າປວກກະກັດເດ້ ໃຫ້ເຂົາຕາດີເຮັດເບິ່ງໃຫ້ເດ້. ອັນຫຼັງຄາຫ້ອງນ້ຳມັນລົງນະ ເຂົາມາເບິ່ງແລ້ວບໍ່? ຊ່າງເຮັດນຳແລ້ວບໍ່? ຊ່າງມາ ເຮັດແລ້ວ. ເຂົາວ່າແນວໃດ? ແລະ ສະພານບຸນນຳຜູ້ໃຫຍ່ໃຈດີ ແລະ ດິນບລັອກຈັກ 200 ກ້ອນວ່າ ເວົ້າຊີ້ຫັ້ນນະ. ໃສ່ດິນບລັອກນະບໍ່? ແມ່ນ. ມັນຈັ່ງຊິ ສະດວກສະບາຍຫັ້ນນະ. ຈັ່ງປວກຈັ່ງຊິບໍ່ກິນເນາະ. ແມ່ນ ແຕ່ວ່າສັງກະສີມັນກະມອດ ມັນກໍເຂົ້າຂີ້ໝ້ຽງຫັ້ນນະ. ເອີ ບັດເສົານີ້ເຮົາບັດມີເສົາປູນເນາະ. ແມ່ນ ແຕ່ວ່າເສົາປູນບໍ່ເປັນຫຍັງ ປອດໄພ. ເອີ ມັນກິນແຕ່ໄມ້ ມັນກິນແຕ່ໄມ້ຊື່ ແຕ່ວ່າໃສ່ເຫຼັກ ເອີ ບໍ່ເປັນຫຍັງ ລາຄາເຫຼັກຫັ້ນນະ. ປູກຫຍັງໃນໂພນນະ? ໝາກຖົ່ວ ໝາກຫຍັງ ໝາກອຶ ໝາກອຶ. ເປັນແລ້ວບໍ່? ກຳລັງແຕກໜໍ່. ມື້ນີ້ພາບໍ່ບັດນີ້? ເຮັດແນວໃດ? ວ່າຊິພວກເດັກນ້ອຍນີ້ບອກເອົາໄວ້ນະ ບໍ່ມີນະ. ບອກເຂົາໂລດ. ບອກແມ່ເດັກນ້ອຍມາໄວເດີ. ຮະ? ປຸບປັບ. ຮະ? ບອກແມ່ເດັກນ້ອຍມາເດີ. ເອີ ດ່ວນໆ ຊິ. ດ່ວນໆ ກໍເມືອແລ້ວຍ່າງ ເອົາດ່ວນມາໄດ້ເດີ. ຍ່າງຮອດໃສແລ້ວຊິ. ອັນນະ ເສົາກໍຈັ່ງໃດ ມັນກໍພຽງ ອັນນະ ເສົາກໍຊິຫັກດອກນີ້ ລຸງບໍ່ ເສົາມັນຫັກແລ້ວເນາະ. ມັນ 5 ປີ 6 ປີແລ້ວເດ້. ໄດ້ແຕ່ລູບເບິ່ງ ໄດ້ແຕ່ລູບເບິ່ງ. ນ້ຳສອງຕຸກນີ້ກິນໄດ້ຈັກມື້? ປະມານທິດປາຍ ສອງທິດນີ້ແຫຼະ. ກິນຢ່າງດຽວຕິ ບໍ່ໄດ້ເອົາໄປລ້າງໜ້າລ້າງຕານຳຕິ? ບໍ່ ມີແຕ່ນ້ຳປົກລ້າງໜ້າລ້າງຕາ. ບໍ່ໄດ້ໄປໜຶ້ງເຂົ້ານຳຕິ? ບໍ່. ກິນກັບເຮັດກິນນຳບໍ່? ເຮັດກິນພ້ອມ. ໄປຕົ້ມໄປແກງຫັ້ນນະ. ແມ່ນ ມີແຕ່ນ້ຳ ນ້ຳຊື່ແຫຼະ. ຕຸກເທົ່າໃດນີ້ເຂົາມາສົ່ງແບບນີ້? 10 ພັນ. ເອີ 10 ພັນ 20 ພັນ. ໄຄຢູ່ພີ່ນ້ອງ ໄອ້ສອງຕຸກເຂົາກໍຍັງມາສົ່ງ 20 ພັນ. ມີແຕ່ສອງຕຸກນີ້ບໍ່? ແມ່ນ ແຕກເບິດ ປີກາຍໄດ້ສອງຕຸກ ແຕກເບິດຍໍ. ຄັນມີຫຼາຍໆຕຸກໄຄຢູ່ ແບບສີ່ຫ້າຕຸກນີ້ ມັນຈັ່ງໂຮງເຫິງແດ່ ກຸ້ມເຫິງແດ່. ສີ່ຕຸກດີງາມ. ຊິບໍ່ມີບໍ່ ຜູ້ຫຼັກຜູ້ໃຫຍ່ເພິ່ນບໍລິຈາກນ້ຳກິນເຂົ້າມາອີກ ຈັກສີ່ຕຸກຫ້າຕຸກ ພໍໃຫ້ເຂົາກຸ້ມເປັນເດືອນສອງເດືອນ. ຊີວິດເນາະ ມີຄົນມາເບິ່ງຢູ່ບໍ່? ມີຄົນມາຫຼິ້ນມາຫົວນຳຢູ່ບໍ່? ມີແຕ່ເທິງໆ ແຫຼະ. ບາງເທື່ອກໍມານອນແອວໃຫ້. ມື້ໄຂ້ມື້ນົມນັ້ນນີ້ກໍມີຄົນມາຈອບມາຄອຍຢູ່ບໍ່? ບໍ່ເດ້. ກາງຄືນແຫຼະປວດບໍ່? ບໍ່ເດ້ ກໍທຳມະດາ. ວ່າສັກຢານັ້ນນີ້ ສັກເຊື້ອນີ້. ມີແຕ່ໜາວເຊັ່ນ ມັນໜາວເນາະ. ພີ່ນ້ອງເອີຍ ຜູ້ໃດເຂົ້າມາເບິ່ງມາຊົມກໍຂໍຄວາມເມດຕາສົງສານແດ່ເດີເນາະ ສຳລັບຄອບຄົວອ້າຍສິງນີ້ແຫຼະ ເອື້ອຍວັນນີ້ແຫຼະ. ຕອນນີ້ນີ້ລຳບາກຫຼາຍພີ່ນ້ອງເອີຍ ຕົກລະກຳລຳບາກກໍຊິວ່າແມ່ນນັ້ນແຫຼະ. ຫ້ອງນ້ຳມີກໍບໍ່ໄດ້ໃຊ້ ຫຼັງຄາກໍພາຍຸຍົກໄປແລ້ວ ປວກກິນ. ໂອ້ ມັນຮຸບລົງໄປໃນຫັ້ນເລີຍແມ່ນບໍ່? ແມ່ນ ຖືວ່າ ໃຄແຕ່ບໍ່ຖືກຄູ່ຖືກຄົນເນາະ. ແມ່ນແລ້ວ. ເກີດວ່າຊ່ວງມັນຖືກລູກຖືກເຕົ້າເຈົ້າຂອງ ແລ້ວມັນຮຸບໂຍນມາໃສ່ທາງຖຽງນີ້ພໍແຮງ ມັນກໍຕົກລົງຫັ້ນຈົບເຈື່ອເນາະ. ແມ່ນແລ້ວ. ເຂົາໄປເຮັດແນວໃດ ບໍ່ໄດ້ຜູກລົງຜູກເຫຼັກຈອງໄວ້ບໍ່? ຈັ່ງວ່າ ຄືວ່າ ຫຼືວ່າຕອກແຕ່ຕະປູນະຕິ? ຕອກແຕ່ຕະປູຊິ ເຂົາບໍ່ຈອງ ເຂົາບໍ່ຈອງຊ້ຳ. ຕອກຕະປູ 10 ຜູ້ໃສ່ຍັງອັນຍົກໄປເສີຍຫວ່ຳເລີຍ ມັນເຮັດ ມັນຊິຢູ່ບໍ່ອັນນະ? ບັດຫຼັງຄາຖຽງສູງໆນີ້ຄືບໍ່ເຫັນເປັນຫຍັງເນາະ. ມັນກໍໃກ້ແຫຼະ. ຫ້ອງນ້ຳຕ່ຳໆ ກໍຄືເອົາຫ້ອງນ້ຳມາ ມັນໃກ້ແຫຼະ. ຄັນມັນເອົາອັນຫຼັງຄາຖຽງ ຫຼືວ່າເຮືອນນີ້ພໍແຮງ. ຈັກຊິນອນຢູ່ໃສແລ້ວ ຈັກຊິໄປຢູ່ໃສຊຸມເຈົ້າ ຈັກຊິຊົນໃສ. ໂອ້ ເມື່ອຍນຳເດ້ ຂ້ອຍກໍເມື່ອຍຈິດເມື່ອຍໃຈນຳຊຸມເຈົ້າ. ເຮັດແນວໃດລະ ກໍຢາກໃຫ້ຜູ້ຫຼັກຜູ້ໃຫຍ່ເພິ່ນຊ່ອຍຢູ່ ຊ່ອຍເພິ່ນກໍຊ່ອຍໄດ້ສ່ຳເພິ່ນຊ່ອຍແຫຼະ ເພິ່ນກໍຊ່ອຍເລື່ອງຄວາມຢູ່ຄວາມກິນ ເຂົ້ານ້ຳຊ້ຳປາຫັ້ນແຫຼະ. ບໍ່ຖຽງເພິ່ນແຫຼະ ບໍ່ຖຽງ ຖືກຕ້ອງແລ້ວ. ຊິໃຫ້ເຮົາຊ່ອຍໄປ ເພິ່ນຊ່ອຍໄປຕະຫຼອດຊີວິດກໍບໍ່ໄດ້ເດ້. ແລ້ວ ເຮົາກໍຕ້ອງຊ່ອຍເຫຼືອເຈົ້າຂອງນຳ ລຳພັງຊິຊ່ອຍເຫຼືອເຈົ້າຂອງຍັງເອົາໂຕບໍ່ລອດເລີຍ ຈັກໃຫ້ຊ່ອຍເຫຼືອແນວໃດ ອັນນີ້ກໍດີ. ຊ່ອຍເຫຼືອເຈົ້າຂອງຮອດບໍ່ໄດ້ຊ້ຳ ຊິໄປໃຫ້ຊ່ອຍເຫຼືອເຈົ້າຂອງກັນ. ມັນຈະຫາເກົ່າຕໍ່ທີ່ຢູ່ນະ. ພໍເດີບາດນີ້ ລູກເດີ. ໂດຍ ໂດຍ ໂດຍ. ເອົາຈັກເທື່ອເດີບາດນີ້ ດຽວລະພໍ. ໃຜມາອີກແລ້ວ? ມາແລ້ວບໍ່? ຄືໄດ້ຍິນສຽງລົດ. ນີ້ແຫຼະພີ່ນ້ອງເອີຍ ຫຼັງຄານີ້ກໍຊິໄປແລ້ວເພິ່ນວ່າ ມັນກໍຊິໄປອີ່ຫຼີຫັ້ນແຫຼະ. ເອົາໄມ້ຟາດໄວ້ ເອົາເຕັງ ໄຟໂຊລາເຊວນີ້ເຫຼືອຈັກອັນ? ໜັງງົວບໍ່ຖິ້ມຂຶ້ນຫຼັງຄານີ້ນະ? ຄືຖິ້ມຂຶ້ນແນວນັ້ນ ມັນຕົກລົງມານີ້ຊິເຫັນຢູ່ບໍ່ນີ້? ບໍ່ເຫັນກໍຖິ້ມເລີຍ. ຮູ້ຢູ່ບໍ່ວ່າເຫຼືອຈັກອັນຫາໜັງງົວ? ສອງສາມອັນ. ຍັງເຫຼືອສາມອັນ ສະພັນໄດ້ຕົກເດີ ຍັງຄົບຢູ່ສາມອັນຄືເກົ່າ. ຊິຖ່າຍເບິ່ງບ່ອນຢູ່ບ່ອນນອນກ່ອນ ຢູ່ບ່ອນເຊົາກ່ອນພີ່ນ້ອງເອີຍ ຫັ້ນເດ້. ບໍ່ມີຫຍັງເດີພີ່ນ້ອງເດີ ມີດຕົກນະຫະ ໃຜເຮັດມີດຕົກ? ເຂົ້າມາໄວ້ໃນໃສນະ ຢູ່ກອກພຸ້ນບໍ່? ແມ່ນ. ຮະ? ມາແມ່ນແຕ່ເຊົ້າພຸ້ນລະ. ເອົາເຂົ້າມາບໍ່ອັນນັ້ນນະ? ຄືມາຫຼາຍແທ້ ນ້ຳເຕັມຖັງເລີຍຕິ. ຈັກແມ່ນແມ່ໄວ້ມາ ຈົນຂຶ້ນຟອງແຫຼະ ຈັກແມ່ນຜີສັງອັນນະ. ໂອ້ຍ ອ່ະ ພີ່ນ້ອງເອີຍ ດຽວຊິໄປຖ້າລັດເບິ່ງແມ່ກັບລູກເພິ່ນຢູ່ນອກພຸ້ນແຫຼະ. ມັນອັກເສບແລ້ວມືເຈົ້າ. ຂ້າເຊື້ອເດ້. ເຈັບຢູ່ບໍ່ດຽວນີ້? ມັນກໍເຄັ່ງກັບບໍ່ເຈັບ. ເຄັ່ງຊື່ໆເນາະ. ຫາກບໍ່ໄດ້ປວດມຸບໆບໍ່? ບໍ່. ປົກກະຕິນີ້ມັນຊິປວດໄດ໋ ຄັນເຮົາເປັນແບບ ເປັນຝີນະ ພາສາລາວເອີ້ນຝີ ຝີ. ໄຂ້ຊິ ເຄັ່ງຊິ ເອັນເຄັ່ງ. ໂອເຄເດີພີ່ນ້ອງເດີ ຂອບຄຸນ ຂອບຄຸນ FC ຜູ້ຫຼັກຜູ້ໃຫຍ່ໃຈດີໃຈບຸນ ຜູ້ໃດທີ່ວ່າເຂົ້າມາເບິ່ງມາຊົມເນາະ. ເຂົ້າກະເບິດກິນ ໄປຂໍຊ່າງໃຫ້ມາເຄິ່ງກະສອບວ່າຊັ້ນ. ໃຄຢູ່ພວກນີ້ເຂົາກໍບໍ່ຖິ້ມບໍ່ປາຊຸມເຈົ້າເນາະ. ຖິ້ມດອກ. ຄັນມີເຂົາກໍໃຫ້ກິນເນາະ. ແມ່ນ ມີກໍໃຫ້ກິນ ບໍ່ມີກໍແລ້ວແຕ່. ເວລາມີວຽກມີງານເຂົາກໍເອີ້ນໄປໃຊ້ ໃຊ້ ແມ່ນ. ກໍຊ່ອຍເຂົາຫັ້ນແຫຼະ ເຮັດໄດ້ເຮົາກໍເຮັດສ່ຳເຮົາເຮັດໄດ້ຫັ້ນແຫຼະ. ແມ່ນແລ້ວ. ມົດກໍຫຼາຍເນາະ ຂຶ້ນຖຽງນີ້ເນາະ. ແມ່ນແລ້ວ. ເປັນຕາຢ້ານມັນກັດລູກໄດ໋ ໄຄແຕ່ວ່າລູກນະຕາດີພີ່ນ້ອງເອີຍ. ມົດມັນມີແຕ່ມົດດຽດຊະພຸ້ນນະ ຜູ້ ມັນຂຶ້ນໄປຫາຈື່ຂອງຢູ່ຂອງກິນບໍ່ຈັກ. ບໍ່ໄດ້ຊື້ຢາສີດ ເອົາມາສີດໃສ່. ຄືບໍ່ດຶງຜ້າລົງເວລາກາງເວັນໃຫ້ລົມມັນທັ່ງເຂົ້າມາ ນອນເຢັນຢູ່ນີ້. ມັນກໍເຢັນ ລົມພັດມາໄດ້. ແມ່ນຊະບໍ່? ແມ່ນ. ເພາະວ່າລົມມັນມາແຕ່ທາງນັ້ນພຸ້ນ. ໄມ້ກິນກັນ. ຕົວນັ້ນຈະພົ່ນຜ້າໃສ່ອັດ ຫາສ້າງບໍ່ໄດ້ ແມ່ນໃຫ້ຕາມຕະປູ. ໄຟແຊັກນະຍັງໃຊ້ໄດ້ບໍ່ນະ? ບໍ່ໄດ້ກໍໄດ້ຢູ່. ມັນຕົກຕາລາງນະ. ວ່າເກັບໃຫ້. ຢູ່ຖ້າເມຍເດີບາດນີ້ເດີ. ໂດຍ ໂດຍ. ຂ້ອຍຊິອອກໄປກ່ອນ ໄປລັດເຂົາຢູ່ນອກພຸ້ນແຫຼະ. ໂດຍ ໂດຍ. ເພື່ອຍ່າງອອກໄປຮອດເອງນີ້. ຕາມນັ້ນແຫຼະ ສູ້ໆເດີ. ໂດຍ ໂດຍ. ຂໍໃຫ້ມີຜູ້ຫຼັກຜູ້ໃຫຍ່ເພິ່ນຮັກເພິ່ນແພງ ເພິ່ນອຸປະຖຳຄ້ຳຊູເອັນດູເມດຕາຊຸມເຈົ້າ ຊ່ວຍເຮັດຫ້ອງນ້ຳ ແລ້ວກໍຊື້ເຂົ້າໃຫ້ກິນເດີ. ໂດຍ ໂດຍ. ຈັກມື້ແລ້ວເຮົາບໍ່ໄດ້ເຈີກັນນີ້? ຫຼາຍມື້ແລ້ວ. ເປັນເດືອນ. ຂ້ອຍເຂັດຕັ້ງແຕ່ຈະໂທມາໃຫ້ຂ້ອຍຊື້ເລກພຸ້ນ ເລກຄວາຍບໍ່ອອກຫັ້ນ ເບິດເງິນຊິມາຫາເຈົ້າແຕ່ມື້ນະພຸ້ນ. ຂ້ອຍກໍຊື້ກັນເບິດ 50 ພັນ. ປານນີ້ຍັງບໍ່ອອກຢູ່ເລກຄວາຍເຈົ້າຫັ້ນ ຕັ້ງແຕ່ມື້ນັ້ນຈົນຮອດມື້ນີ້. ຂ້ອຍກໍຊື້ກັນເບິດ 50. ໂອ້ຍ ງົວເຖິກໃຜລົງມານະ ທາງຫຼັງພຸ້ນ ແມ່ນງົວເຈົ້າບໍ່? ບໍ່. ອ້າວ ສະບາຍດີອ້າຍສິງ. ໂດຍ ສະບາຍດີ. ສະບາຍດີ ສະບາຍດີ. ໃສ່ເບິ່ງ ຊິເອົາເງິນໃຫ້ຕິດຕໍ່ກ່ອນ ຈັກເລັກຈັກໜ້ອຍ. 20,000 ກີບ. ອ້າວ ຈະເລີນພອນ ຈະເລີນພອນ ສາທຸ 20,000 ກີບ ພໍໄດ້ຊື້ແປ້ງນົວ ພໍໄດ້ຊື້ໝາກພິກ ພໍໄດ້ຊື້ເກືອເດີສິງເດີ. ໂດຍ ໂດຍ. ໃຫ້ດີໃຫ້ເຊົາໄວໆ. ຢານີ້ຕ້ອງໃຫ້ໝູ່ທາໃຫ້ເນາະ. ແມ່ນ. ແຕ່ວ່າຢາກໍຢູ່ໃນເຮືອນເຂົາພຸ້ນບໍ່? ຖຽງເທິງພຸ້ນ. ຖຽງເທິງພຸ້ນແຫຼະ. ທາຢ່າງດຽວບໍ່ໄດ້ກິນນຳບໍ່? ກິນພ້ອມ ທາພ້ອມ. ກິນກໍກິນຢູ່ພຸ້ນ ຈັ່ງລົງມາ. ແມ່ນ. ເຄັ່ງເບິດເນາະມື ທັງເຄັ່ງທັງໃຫຍ່. ໄປກ່ອນເດີ. ໂດຍ ໂດຍ. ໃຫ້ຢູ່ດີມີແຮງ. ໄປລັດລູກກັບເມຍເຈົ້າກ່ອນ.